ຢ່າງໜ້ອຍ ຢ່າງໜ້ອຍເຈ້ງກວ່າ. ລົດສອງເນາະ ລົດສອງ ສາມ ສີ່ ມືຄີບອດອາຈານໜັກໄປເດີ ເສີດໆໄປເດີ. ມອບບັນຍາກາດເປັນຜົນງານເພງໂຄງການເນາະ ພິເສດຂອບໃຈທາງອັນຜູ້ປະພັນເພງນີ້ເດີ ໂດຍສະເພາະຊິເປັນທາງອາຈານໄກຈິດ ແລະ ພິເສດຂອບໃຈທາງມືກ້ອງມື້ນີ້ເນາະ. ໂຄງການກະສິກຳເພື່ອໂພຊະນາການ ຊ່ວຍເງິນເປັນແສນລ້ານ ສົ່ງເສີມຊາວບ້ານ ການປູກການລ້ຽງ ປັບປຸງເສັ້ນທາງ ສ້ອມແປງຮົ້ວເຈາະນ້ຳບາດານ ສ້າງຊົນລະປະທານ ໃຫ້ຊາວບ້ານມີນ້ຳກິນນ້ຳໃຊ້ ບ້ານເໜືອບ້ານໃຕ້ ມີບັນຫາອັນໃດຫຍຸ້ງຍາກ ລາຍງານໂຄງການຮັບຊາບ ຂໍ້ມູນຕ່າງໆ ຕາມວິຊາການຕ້ອງການ ແມ່ຍິງຖືພາ ເດັກນ້ອຍຂາດສານອາຫານຈັກຄົນ ມີຈັກຄົວເຮືອນທີ່ຍັງທຸກຈົນ ເດັກພິການຈັກຄົນ ອາຍຸຈັກປີ ໄລຍະຊ່ວງນີ້ 7 ປີ ມີການແກ້ໄຂຫຼາຍຢ່າງ ຊ່ວຍເຫຼືອພາເຮັດພາສ້າງ ໃຫ້ຊຸມຊົນມີຢູ່ມີກິນ ຖິ່ນຖານບ້ານເຮົາ ກິນອາຫານບໍ່ທັນຫຼາກຫຼາຍ ອີກຢ່າງບົດບາດຍິງຊາຍ ການມີສ່ວນຮ່ວມບໍ່ທັນດີພໍ. ໂຄງການກະສິກຳເພື່ອໂພຊະນາການ ຊ່ວຍເຫຼືອເງິນແສນເງິນລ້ານ ເພື່ອຊາວບ້ານກິນອີ່ມນຸ່ງອຸ່ນ ກິນອາຫານຫຼາກຫຼາຍ ອາຫານສະອາດ ແລະ ປອດໄພ ໂຄງການກະສິກຳ ເອົາໃຈໃສ່ສະໜອງທຶນໄດ້ທີ່ບ້ານຕ້ອງການ. ພິເສດຂອບໃຈທາງອາຈານນາງເດີເນາະ. ເພງໃໝ່ ເພິ່ນວ່າເຮັດດົນຕີໃຫ້ ແຕ່ບໍ່ທັນໄດ້ອັດມື້ນີ້ ທົດສອບຊື່ໆ. ໄລຍະຊ່ວງນີ້ 7 ປີ ມີການແກ້ໄຂຫຼາຍຢ່າງ ຊ່ວຍເຫຼືອພາເຮັດພາສ້າງ ໃຫ້ຊຸມຊົນມີຢູ່ມີກິນ ຖິ່ນຖານບ້ານເຮົາ ກິນອາຫານບໍ່ທັນຫຼາກຫຼາຍ ອີກຢ່າງບົດບາດຍິງຊາຍ ການມີສ່ວນຮ່ວມບໍ່ທັນດີພໍ. ໂຄງການກະສິກຳເພື່ອໂພຊະນາການ ຊ່ວຍເຫຼືອເງິນແສນເງິນລ້ານ ເພື່ອຊາວບ້ານກິນອີ່ມນຸ່ງອຸ່ນ. ສະໂລເລີຍມືກີຕາ. ໄລຍະຊ່ວງນີ້ 7 ປີ ມີການແກ້ໄຂຫຼາຍຢ່າງ ຊ່ວຍເຫຼືອພາເຮັດພາສ້າງ ໃຫ້ຊຸມຊົນມີຢູ່ມີກິນ ຖິ່ນຖານບ້ານເຮົາ ກິນອາຫານບໍ່ທັນຫຼາກຫຼາຍ ອີກຢ່າງບົດບາດຍິງຊາຍ ການມີສ່ວນຮ່ວມບໍ່ທັນດີພໍ. ໂຄງການກະສິກຳເພື່ອໂພຊະນາການ ຊ່ວຍທຶນເງິນແສນເງິນລ້ານ ເພື່ອຊາວບ້ານກິນອີ່ມນຸ່ງອຸ່ນ ກິນອາຫານຫຼາກຫຼາຍ ອາຫານສະອາດ ແລະ ປອດໄພ ໂຄງການກະສິກຳ ເອົາໃຈໃສ່ສະໜອງຄືນໄດ້ທີ່ບ້ານຕ້ອງການ. ຜິດພາດປະການໃດຂໍອະໂຫສິນຳເດີ. ເປັນເພງໃໝ່ແດ່ເນາະ ເຮັດດົນຕີໂດຍອາຈານນັງມື້ນີ້. ພິເສດຂອບໃຈນ້ອງມືກ້ອງ.